ຄະນະພັກຮາກຖານດ່ານສາກົນຂົວມິດຕະພາບ 1 ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດຜົນງານການເຄື່ອນໄຫວ 6 ເດືອນຕົ້ນປີ 2025 ແລະ ທ້າຍເດືອນປີ 2025 ພ້ອມທັງມີການມອບໃບຢັ້ງຢືນໃຫ້ໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ອີກດ້ວຍ. ກອງປະຊຸມຈັດຂຶ້ນໃນວັນທີ 20 ມິຖຸນາ 2025 ທີ່ດ່ານສາກົນຂົວມິດຕະພາບ 1 ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານ ສົມລິດ ພັນທະຈັກ ຮັກສາການເລຂາຄະນະພັກຮາກຖານດ່ານສາກົນຂົວມິດຕະພາບ 1 ນະຄອນຫຼວງວຽງຈັນ, ມີບັນດາຄະນະພັກຮາກຖານ, ຄະນະໜ່ວຍພັກ ແລະ ສະມາຊິກພັກເຂົ້າຮ່ວມ. ໃນກອງປະຊຸມ, ພັນໂທ ບຸນແສງ ແສງມະນີ ຄະນະພັກຮາກຖານດ່ານສາກົນຂົວມິດຕະພາບ 1 ນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານບົດສະຫຼຸບ, ໄດ້ຍົກໃຫ້ເຫັນຜົນງານການເຄື່ອນໄຫວທີ່ພົ້ນເດັ່ນ, ດ້ານດີດ້ານອ່ອນຂໍ້ຄົງຄ້າງ ທີ່ຈະຕ້ອງໄດ້ປັບປຸງແກ້ໄຂໃນຕໍ່ໜ້າ, ເອົາໃຈໃສ່ປັບປຸງວຽກງານພັກ ແລະ ຍົກລະດັບໃຫ້ສະມາຊິກພັກ, ເຊິ່ງພາຍໃນຄະນະພັກຮາກຖານປະກອບມີສາມໜ່ວຍພັກ ແລະ ໜຶ່ງຈຸພັກຂຶ້ນກັບ ແຕ່ລະໜ່ວຍພັກໄດ້ເອົາໃຈໃສ່ ຊີ້ນຳນຳພາສະມາຊິກພັກ ແລະ ພະນັກງານພາຍໃນໜ່ວຍພັກຂອງຕົນ, ຮັບເອກະສານເຂົ້າ 143 ສະບັບ, ສົ່ງເອກະສານອອກ 455 ສະບັບ, ກວດເອກະສານ ແລະ ຈ້ຳແຈ້ງໜັງສືຜ່ານແດນໃຫ້ບໍລິສັດທ່ອງທ່ຽວເຂົ້າອອກເມືອງ, ມີນັກທ່ອງທ່ຽວທີ່ຜ່ານບໍລິສັດທ່ອງທ່ຽວ 24,859 ເທື່ອຄົນ, ກວດກາເອກະສານ ແລະ ຈ້ຳແຈ້ງໜັງສືຜ່ານແດນໃຫ້ບໍລິສັດຈັດຫາງານ, ມີແຮງງານລາວທີ່ຜ່ານບໍລິສັດຈັດຫາງານ 13,296 ເທື່ອຄົນ, ອອກໃບຜ່ານແດນຊົ່ວຄາວໃຫ້ພົນລະເມືອງລາວທີ່ເຈັບສຸກເສີນ, ໜັງສືຜ່ານແດນໝົດອາຍຸ, ໜັງສືຜ່ານແດນເປື້ອນຈີກຂາດ, ໄປວຽກລັດຖະການ ແລະ ເຫດຜົນອື່ນໆ, ອອກໃບຕິດຕາມພາຫະນະ ແລະ ຜູ້ໂດຍສານເຂົ້າອອກເມືອງ ທັງພາຫະນະລາວ ແລະ ພາຫະນະຕ່າງປະເທດ ທີ່ຜ່ານດ່ານສາກົນຂົວມິດຕະພາບ 1 ໄດ້ 240,342 ໃບ, ຈັດເກັບລາຍຮັບເຂົ້າງົບປະມານແຫ່ງລັດປີ 2025 ຈັດຕັ້ງປະຕິບັດແຕ່ຕົ້ນປີມາຮອດວັນທີ 16 ມິຖຸນາ 2025 ສາມາດປະຕິບັດໄດ້ 3,955 ຕື້ກີບ, ເທົ່າກັບ 56.30 ສ່ວນຮ້ອຍຂອງແຜນປີ. ຈາກນັ້ນທ່ານຍັງຜ່ານທິດທາງແຜນການໃນຕໍ່ໜ້າຕື່ມ. ໃນຕອນທ້າຍກອງປະຊຸມກໍໄດ້ມອບໃບຢັ້ງຢືນໃຫ້ໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024 ໃຫ້ໜ່ວຍພັກຫ້ອງການບໍລິຫານດ່ວນ, ໜ່ວຍພັກຂະແໜງກວດຄົນເຂົ້າອອກເມືອງ ແລະ ໜ່ວຍພັກຂະແໜງພາສີປະຈຳດ່ານ, ຕາງໜ້າມອບໂດຍ ທ່ານ ສົມລິດ ພັນທະຈັກ ຮັກສາການເລຂາຄະນະພັກຮາກຖານດ່ານສາກົນຂົວມິດຕະພາບ 1 ນະຄອນຫຼວງວຽງຈັນ.